ທາງອ້າຍເພິ່ນໄດ້ຈັບເປັດເນາະມື້ນີ້ ແກງເປັດ ແກງເປັດກິນເລືອດ ແຊບໆ ວ່າຊັ້ນ. ມື້ນີ້ກໍຢູ່ໄຮ່ຢູ່ນາຄືເກົ່າ. ສະບາຍດີເນາະ ມື້ນີ້ກໍມາພົບມາພໍ້ກັບບ່າວສົມຄືເກົ່າເນາະ. ມື້ນີ້ບ່າວສົມໄດ້ມາຢູ່ໄຮ່ຢູ່ນາຄືເກົ່າເນາະ. ມື້ນີ້ກໍບ່າວສົມກັບທາງອ້າຍເນາະ ມາເກືອເປັດເກືອໄກ່. ບັນຍາກາດເປັດໄກ່ກໍຫຼາຍຢູ່ ມື້ນີ້ກໍຊິໄດ້ເອົາຈັກໂຕສອງໂຕ. ທາງອ້າຍເພິ່ນໄດ້ຈັບເປັດເນາະມື້ນີ້ ແກງເປັດ ແກງເປັດກິນເລືອດ ແຊບໆ ວ່າຊັ້ນ. ມື້ນີ້ກໍຢູ່ໄຮ່ຢູ່ນາຄືເກົ່າ. ເລີຍ. ໂອ້ ທີ່ວ່າມື້ນີ້ນີ້ ຖືວ່າເປັດປະມານ 2 ໂລ 3 ໂລ. ນີ້ກໍບໍ່ມີຫຍັງເນາະ ນ້ອງນຸ່ງກໍໄດ້ມາຊ່ວຍວຽກໄຮ່ວຽກນາແຫຼະເນາະ ແລ້ວກໍບໍ່ມີຫຍັງພານ້ອງສູ່ນ້ອງສູ່ນຸ່ງກິນ ກໍມີແຕ່ເປັດແຕ່ໄກ່ນີ້ແຫຼະເນາະ. ຂອບໃຈນຳນ້ອງນຸ່ງຫຼາຍໆ. ເອົາ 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 FC ແຕ່ລະຄົນຍັງມາຢາມ ມາຢາມເດີ. ເປັນລົກໄກ່ທີ່ເຮັດໃໝ່ໆເນາະ ກໍຍັງບໍ່ທັນແລ້ວເທື່ອ ຖືວ່າອີກ 2-3 ມື້ເນາະ ບ່າວສົມຊິໄດ້ມາແປງ ມາຊ່ວຍອ້າຍເພິ່ນເຮັດລົກເປັດລົກໄກ່ນີ້ເນາະ. ຖືວ່າຊິໄດ້ເອົາເປັດນ້ອຍໄກ່ນ້ອຍມາລ້ຽງຕໍ່ອີກເນາະ. ອັນນີ້ກໍເປັນໄກ່ຕີເນາະ ໄກ່ຕີກຳລັງຂຶ້ນໃໝ່ ງາມໆ. ໂຕນັ້ນຖືວ່າເປັນຖຽງນາ. ນີ້ລະຕີນລົດໄຟເຂົາວ່ານະ. ຕອນນີ້ກໍເອົາຕີນລົດໄຟຂຶ້ນຖຽງນາເນາະ. ຕີນມົນນະ. ເຈົ້າບໍ່ເອີ້ນຕິດລົດໄຟ. ເດ້ ຕອນນີ້ຫຼັງຈາກທີ່ເຮົາຈັບເປັດມາແລ້ວເນາະ ຕອນນີ້ກໍກຳລັງຊິປາດເອົາເລືອດເນາະ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ນ້ອງເຫັນຕອນປາດເອົາເລືອດ ວ່າຜິດກົດຢູທູບເນາະ. ບັນຍາກາດຕອນນີ້ກໍມີທີມງານເຮົາຫຼາຍຄົນ ສີ່ຫ້າຄົນ. ຕອນນີ້ກໍໄດ້ດັງໄຟປີ້ງເປັດເນາະ. ອັນນີ້ກໍ ຕອນນີ້ເຮົາກໍປາດເອົາເລືອດລຽບຮ້ອຍແລ້ວເນາະ. ເລືອດກໍໄດ້ຫຼາຍເຕີບ ເລືອດ. ຫຼັງຈາກທີ່ວ່າປາດເລືອດແລ້ວເນາະ ຊິໄດ້ນຳເອົາເຄື່ອງໃນມາເຮັດແປງເນາະ. ຕອນນີ້ກໍລຽບຮ້ອຍແລ້ວເນາະ ຫຼັງຈາກປາດເອົາເລືອດແລ້ວກໍຈຸ່ມນ້ຳມາລົກເນາະ ປີ້ງແບບແຊບໆເນາະ. ບັນຍາກາດຢູ່ທົ່ງໄຮ່ທົ່ງນາ ເຂົ້ານາກໍກຳລັງຂຶ້ນ ກຳລັງງາມໆເນາະ. ເພິ່ນທາງເອື້ອຍເພິ່ນກໍໄປໂລະໄລ່ເອົາເປັດເນາະ. ພາບບັນຍາກາດຍາມແລງ ຝົນຕົກ. ຖືວ່າບໍ່ເວົ້າຫຼາຍໃຫຍ່ຫ່າງເນາະ ມື້ນີ້ຖືວ່າຈວດໆເລີຍເນາະ. ຖືວ່າບັນຍາກາດກໍບໍ່ອຳນວຍການໃດ ມື້ນີ້ກໍຊິວ່າຊິເອົາຄລິບຍາວໆ ຖືວ່າກໍບໍ່ທັນໄດ້ເອົາຄລິບຍາວໆເນາະ ເພາະວ່າຝົນຕົກເນາະ. ຖືວ່າເລືອດແປງ. ກົດໄລກົດແຊໃຫ້ໝູ່ແດ່ ກໍຊິໄດ້ຄ່າຈອກ. ຖືວ່າເປັດ ປີ້ງເປັດກໍຍັງບໍ່ທັນສຸກເທື່ອເນາະ ພີ່ນ້ອງເອີຍ. ກິນລໍຖ້າເບິ່ງ.